ສະບາຍດີພໍ່ແມ່ພີ່ນ້ອງເບິດທຸກຄົນເດີ ທີ່ຮັບຊົມບົວນັ້ນເອງ ພໍ່ແມ່ພີ່ນ້ອງ. ບົວຖ່າຍແລ້ວຕອນໄປເນາະທຸກຄົນເນາະ ຖ່າຍໄປຖ່າຍມາວ່າຄາມາແລ້ວ ກັດມັນເຕັມ ບົວກໍເລີຍລົບ ລົບໄປລົບມາແລ້ວລົບໂຕຖ່າຍໄວ້ຈົນເບິດ ກໍເລີຍມາເລີ່ມຖ່າຍໃໝ່ ຈົນກັບແລ້ວນະເອງ ພໍ່ແມ່ພີ່ນ້ອງ. ຄືບົວມາເຮັດບັດ MOU ເນາະທຸກຄົນ ເນື່ອງຈາກບັດ MOU ບົວນັ້ນມັນມີບັນຫາ ເພາະວ່າມັນຍ້າຍເຂົ້າພາສປອດ ຫຼື ວີຊາບໍ່ໄດ້ ເພາະວ່າມັນເລີຍກຳນົດ ມັນເສຍຫຼາຍຄ່າປັບ ບົວກໍເລີຍເຮັດໃໝ່ນັ້ນເອງ ພໍ່ແມ່ພີ່ນ້ອງເນາະ. ຕອນນີ້ກໍກຳລັງກັບ ໃກ້ຊິຮອດແລ້ວແຫຼະ ບ່ອນເຮັດງານກໍໄດ້ ແຕ່ກໍຍັງຢູ່ຕ່າງຈັງຫວັດຢູ່ນິດໜຶ່ງນະທຸກຄົນ ກໍໜ້າຈະ ຄິດວ່າໜ້າຈະໃກ້ ເພາະນັ່ງລົດມາເຫິງແລ້ວນັ້ນເອງ ພໍ່ແມ່ພີ່ນ້ອງ. ຈະເຮັດແລ້ວລຽບຮ້ອຍໄດ້ເດີທຸກຄົນເນາະ ໄດ້ ຕອນແລກ ຕອນບົວໄປ ບົວກະວ່າບໍ່ຮູ້ຊິໄດ້ຫຼືບໍ່ໄດ້ນັ້ນເອງເນາະ ແຕ່ວ່າມັນໄດ້ເນາະ ກໍຄືເຮັດໄດ້ປົກກະຕິ ແຕ່ວ່າເສຍເງິນນັ້ນເອງພີ່ນ້ອງເນາະ ເສຍຫຼາຍເຕີບຢູ່ຈ້ະ ນັ້ນເອງພີ່ນ້ອງ. ນີ້ ຕອນນີ້ກໍຈອດພັກເຊົາ ບົວກໍຈະເອົາຄລິບອັນນັ້ນໃຫ້ເບິ່ງຍ້ອນຫຼັງອີກເດີທຸກຄົນເດີ ຄລິບທີ່ວ່າບົວຖ່າຍໄດ້ ຫຼືວ່າມາທາງນີ້ແຫຼະທຸກຄົນເນາະ ທາງທີ່ບົວມາ ກໍຄືໄປເຮັດຢູ່ໜອງຄາຍນັ້ນເອງ ພໍ່ແມ່ພີ່ນ້ອງເນາະ ຢູ່ຊາຍແດນດ່ານໜອງຄາຍ ວຽງຈັນນັ້ນເອງທຸກຄົນເນາະ. ໂອເຄ ຂອບຄຸນພໍ່ແມ່ພີ່ນ້ອງເດີທີ່ຍັງຮັບຊົມ ໄປ ໄປຊົມຕໍ່ພໍ່ແມ່ພີ່ນ້ອງ. ອັນນີ້ໜ້າຈະທີ່ໄຫນນະ ສະຖານີສຸດ ດຽວບົວຈະອ່ານເບິ່ງເດີວ່າມັນທີ່ໃດ ໜ້າຈະເປັນແຖວອຸດອນ ປ້ຳນ້ຳມັນ. ເຕັມມາກ. ສະກົນນະຄອນພີ່ນ້ອງ ນັ້ນເດ ອຸດອນທານີ ອໍ ມັນໃຊ່ສະກົນນະຄອນ ບົວກໍງົງ ເວົ້າມາລຳຈຳຈະພີ່ນ້ອງ ມັນກໍຢູ່ໃນອຸດອນທານີຢູ່. ຫ້າງເລີ່ມຫຼາຍມາ ຕອນ 3 ປີກ່ອນຍັງບໍ່ທັນມີຫ້າງຫຼາຍ ດຽວນີ້ຫ້າງຫຼາຍ ມີຕຶກມີຫຍັງພີ່ນ້ອງ ເຫັນບໍ່ ຈະເລີນຂຶ້ນຫຼາຍກວ່າແຕ່ກ່ອນ. ໂທ້ ດອກຄູນງາມຂະໜາດ. ເສັ້ນທາງນີ້ຍັງຈຳໄດ້ເລີຍ ແຕ່ກ່ອນກົກໄມ້ຫຼາຍງາມ ລຽງດຽວນີ້ກໍຍັງງາມຢູ່ ກໍຈະເປັນຊອຍ ເປັນຊອຍໝູ່ບ້ານ ເຂົາເຈົ້າຢູ່ກັນ. ອັນນີ້ກະທ່ອມຫຍັງ ຮ້ານອາຫານ. ຄົນບ້ານເພິ່ນຈະຢູ່ ວັດ ວັດກໍງາມເດ້. ມີເປັນພວກຮ້ານຄ້າ ພໍ່ແມ່ພີ່ນ້ອງ ໜ້າຈະເປັນກ໋ວຍຕຽວເນາະທຸກຄົນ. ປຕທ. ອັນນີ້ກໍໜ້າຈະເປັນຮ້ານຂະໜົມ ຂາຍລູກຊີ້ນ ບົວຊື້ກິນໄປແລ້ວ ວາງຢາເນາະ. ບ່ອນທີ່ຈອດລົດກໍໄດ້ ຖ່າຍໃຫ້ເບິ່ງ ຖ່າຍໃຫ້ເບິ່ງຍ້ອນຫຼັງ ເນື່ອງຈາກໂຕຖ່າຍກ່ອນດັນໄປລົບເບິດພີ່ນ້ອງ. ອັນນີ້ເປັນພວກຂອງໃຊ້ເນາະ ຂອງຝາກຕ່າງໆ ຢູ່ແມ່ນນີ້ເດ້ ເປັນຜ້າເຂົ້າໝ້າ 120 ບາດ ຂອງຝາກໄດ້ ແຕ່ວ່າຄືວ່າມີຮອດຢາງກະຜົມ ມີຮອດທຸກຢ່າງນີ້ ໝອນຄໍກໍມີ ຂະໜົມ ອັນນີ້ຂອງຝາກເດ້. ຂອງຝາກເບິດ. ເຂົາເຈົ້າກໍຊື້ຫຼາຍຄົນຢູ່ໃດ໋ ບໍ່ເຫັນເຂົາຍ່າງມາຊື້ກັນຢູ່ ເປັນຂະໜົມ. ຫຼາຍເລີຍແຫຼະທຸກຄົນ ກໍມີແຕ່ຂະໜົມໜ້າກິນໜ້າກິນທັງນັ້ນ. ໜ້າຈະຍັງຢູ່ຕ່າງຈັງຫວັດຫັ້ນແຫຼະພີ່ນ້ອງ. ບົວກໍຫາບ່ອນອ່ານວ່າມັນຢູ່ບ່ອນໃດຢູ່. ພັກກິນເຂົ້າກິນນ້ຳ ນ້ຳຂາຍ ຕຽມຊິໄປກັນແຫຼະ. ສະພາບອຳເພີພີ່ນ້ອງເອີຍ ດຶກແລ້ວກໍຍັງບໍ່ທັນໄດ້ຮອດພີ່ນ້ອງ. ໂອ້ ນານຂະໜາດພີ່ນ້ອງເອີຍ ຂາກັບຮອດຊ້າ. ອັນນີ້ເຂົ້າຫ້ອງນ້ຳ ແວ່ເຂົ້າຫ້ອງນ້ຳ ແລ້ວກະມາຍ່າງເບິ່ງອັນນີ້ ຮ້ານນັ້ນແປັບໜຶ່ງ ຮ້ານຂອງກິນ. ເປີດຄ່ຳຄັກອີ່ຫຼີ ມັນເປັນຮ້ານອາຫານເດ້ທຸກຄົນ. ນີ້ ແມ່ນຮ້ານອາຫານຕາມສັ່ງ ສຳລັບເຮົາໄປສັ່ງກິນຫຍັງກໍໄດ້. ແຕ່ບົວບໍ່ຄ່ອຍຫິວ ຢາກກິນນົມ ຫາບ່ອນເຊເວັ່ນ ຫາເຊເວັ່ນກ່ອນ. ເຊເວັ່ນຢູ່ທາງໃດ? ສະພາບໜ້າຕາກຸມຕາເນົ່າ ບໍ່ຮອດຈັກເທື່ອ. ເທົ່ານີ້ຍ່າງມານີ້ຄືຊິຍ່າງໄປຕາມເຈົ້າຂອງຂັບລົດພີ່ນ້ອງເອີຍ ຕາມເຈົ້າຂອງຈັດຂັບລົດໄປກ່ອນ. ດຶກແລ້ວກໍຍັງພາກັນຍ່າງ ຢາກຫາເຂົ້າເຊເວັ່ນ ແຕ່ວ່າຈັກຢູ່ໃສເຊເວັ່ນກໍໄດ້ຫາບໍ່ເຈີ. ເຮົາມັກນັດ ເຂົາເຈົ້າຂາຍມັກນັດ. ເອີຍ ດຽວນີ້ຂຶ້ນຫາເລາະແລ້ວ. ເດີນທາງຂາກັບເນາະ ຕອນຂາໄປວ່າຈັກແມ່ນອີ່ຫຍັງ. ອໍ ນີ້ເດ້ເຊເວັ່ນ. ຫາຍ່າງເບິ່ງນົມກ່ອນ. ມາເຊເວັ່ນ. ນີ້ມັນມີໂຕະໃຫ້ນັ່ງກິນນຳເດ້ທຸກຄົນ. ເຊເວັ່ນເຫັນບໍ່? ມີເກົ້າອີ້ ແຕ່ວ່າເຮົາຄືຊິບໍ່ມີເວລາຂະໜາດນັ້ນ ດຽວເຂົາໄປ ເຮົາຕ້ອງຫາລີບຊື້ກັນແປັບໜຶ່ງ. ກິນນົມ ນົມອັນນີ້ ໂອເຄ ຊິກິນຢູ່ກໍດອກ. ໃສ່ວ່າ ນົມທີ່ຢາກກິນມັນຫາບໍ່ເຈີ. ໂອວັນຕິນ ກິນຂີ້ຊິແຕກບໍ່ວະ? ບໍ່ແຕກດອກ ບາງຄັ້ງກິນບໍ່ຖືກ. ໂອວັນຕິນນີ້ແຫຼະ ແຊບ. ຫາຍ່າງເລາະລ່ອງປ່ອງແປ້ວ ພີ່ນ້ອງເອີຍ ຈະແມ່ນວ່າເມື່ອຍມື້ນີ້ ບອກເລີຍ. ຊື້ອີ່ຫຍັງກິນ? ມີແຕ່ເຄື່ອງປຸງ. ແລ້ວພີ່ນ້ອງເອີຍ ເພື່ອຊິຮອດກະ ຈົນຕີ 3 ເຄິ່ງ ຕີ 4 ເຄິ່ງ ອາບນ້ຳແລ້ວ ພີ່ນ້ອງເນາະ ກໍໄດ້ມານອນ. ນາຍເພິ່ນກໍໃຫ້ບົວພັກ ບໍ່ໄດ້ເຮັດງານເນາະ ມື້ນີ້ມາຮອດກໍບໍ່ໄດ້ເຮັດງານເນາະ. ມື້ອື່ນເພິ່ນຈັ່ງຊິເລີ່ມງານ ເຮັດງານໃໝ່ ພີ່ນ້ອງ ເນື່ອງຈາກມັນເມື່ອຍນັ່ງລົດ ເພາະວ່າຂາໄປອະ ບົວໄປນັ່ງລົດໄປແມ່ນບໍ່ ເຮັດແລ້ວ ແລ້ວກໍຕີກັບມາເລີຍ ເຮົາບໍ່ໄດ້ພັກຄ້າງຄືນອີ່ຫຍັງເລີຍທຸກຄົນ ຄືຕີກັບມາເລີຍ ມານັ່ງລົດແບບໜຶ່ງຄືນກັບ ນັ່ງລົດສອງຄືນກັບອັນນັ້ນໜຶ່ງ ກັບເຄິ່ງວັນ ພີ່ນ້ອງເນາະ ກໍຄືນັ່ງລົດຕັ້ງຍາມກາງຄືນນັ້ນເອງ ພີ່ນ້ອງເນາະ ມັນກໍເລີຍຈະເຫິງແດ່. ແລ້ວບັດບົວສະຫຼຸບກໍໄດ້ເນາະ ພີ່ນ້ອງ ໃນການແບບວ່າເຮັດໃໝ່ ເພາະວ່າມັນຍັງມີບັດເກົ່າຢູ່ຂອງບົວ ແຕ່ບົວຍ້າຍເຂົ້າພາສະປອດໃໝ່ ມັນບໍ່ໄດ້ ເພາະບົວເຮັດພາສະປອດໃໝ່ ຄືບົວເວົ້າໄວ້ຕອນອັນທ້າຍ ຕອນອັນໄວ້ຕອນທ້າຍ ຕອນເລີ່ມຕົ້ນນັ້ນເອງ ພີ່ນ້ອງເນາະ ກໍຄືມັນຊິຍ້າຍເຂົ້າ ແລ້ວບັດນີ້ບົວເລີຍມາຫຼາຍວັນ ບັດບົວມັນອອກມາຊ້າ ແລະ ກຳນົດຂອງບັດບົວທີ່ມັນເບິດຫັ້ນ ມັນເບິດກ່ອນທີ່ມັນຈະອອກມາ ມັນເລີຍໃຫ້ໃນການຍ້າຍເຂົ້າຫັ້ນເສຍເງິນຫຼາຍ ເພາະວ່າເຮົາເລີຍມາຫຼາຍວັນນັ້ນເອງ ພີ່ນ້ອງ. ບົວກໍເລີຍຕັດສິນໃຈທີ່ຈະເຮັດໃໝ່ ບັດເກົ່າຄືທີ່ຕາຖິ້ມນັ້ນເອງ ພີ່ນ້ອງເນາະ ກໍເຮັດໄດ້ນັ້ນເອງ. ນຶກວ່າຈະບໍ່ໄດ້ ບົວກໍລຸ້ນວ່າມັນຊິໄດ້ບໍ່ ບໍ່ໄດ້ບໍ່ເນາະ ສະຫຼຸບໄດ້ ພີ່ນ້ອງ. ຕອນນີ້ກໍໂອເຄ ໄດ້ລຽບຮ້ອຍ ກຳນົດກໍປະມານ 2 ປີຕໍ່ເທື່ອ ໄດ້ 4 ປີນັ້ນເອງ ພີ່ນ້ອງເນາະ ກໍຄືບັດທຳງານ MOU ນະທຸກຄົນ ບັດທຳງານ MOU ນັ້ນເອງ. ກໍຄືບົວຢາກເຮັດໃຫ້ມັນຖືກຕ້ອງຕາມກົດໝາຍໃນການມາເຮັດງານຢູ່ປະເທດໄທ ເພື່ອທີ່ຈະສະບາຍໃນການເຮັດງານຂອງບົວ ແລ້ວກໍສະບາຍໃຈຂອງນາຍເພິ່ນ ແລ້ວກໍບົວນີ້ຫັ້ນກໍຄືນາຍເພິ່ນໄດ້ຊ່ອຍບົວເນາະ ນັ້ນແດ່ຫັ້ນນັ້ນເອງ ພີ່ນ້ອງ. ແລ້ວກໍບົວອອກແດ່ ຊ່ອຍໆກັນ ແລ້ວກໍຄົນທີ່ເພິ່ນເຮັດໃຫ້ ບົວເຮັດບັດຕິດຕໍ່ກັນ ມັນສອງເທື່ອສາມເທື່ອ ບົວແທບຈະບໍ່ຄ່ອຍມີເງິນເລີຍ ພີ່ນ້ອງ ໃນການເຮັດບັດໂນ່ນນີ້ນັ້ນ ໃຊ້ຈ່າຍຫຼາຍຢ່າງ ເພິ່ນກໍເລີຍຊ່ອຍບົວລົດລາຄາລົງນິດໜຶ່ງໃນການເຮັດບັດ ເພາະວ່າບົວຈ້າງຄົນເຮັດນັ້ນເອງ ພີ່ນ້ອງເນາະ. ຄລິບນີ້ກໍຂໍຂອບຄຸນພີ່ນ້ອງເດີ ທີ່ຍັງຕິດຕາມຮັບຊົມເນາະ ເຖິງແມ້ຈະເອົາຄລິບລົງບ້າງບໍ່ລົງບ້າງນັ້ນເອງ ພີ່ນ້ອງເນາະ. ສະພາບຕອນນີ້ຄືດູບໍ່ໄດ້ ພີ່ນ້ອງ ເມື່ອຍ. ໂອເຄ ພີ່ນ້ອງ ຂອບຄຸນຫຼາຍໆເດີ ສະບາຍດີ ສະຫວັດດີ.